ຊື່ວ່າສຸລີ. ສຸລີບໍ? ໂດຍ. ອາຍຸຈັກປີແລະ? ອາຍຸ 23 ປີ ຍັງບໍ່ເຄີຍສ້າງຄອບຄົວ. ຖາມທີໜຶ່ງເນາະ ແລະໃນການມາເປີດໃຈໃນມື້ນີ້ເນາະ ແບບວ່າຫາຄົນລົມຊື່ໆບໍ່ ຫຼືຢາກຫາຄູ່ສ້າງໄປເລີຍນີ້? ຄັນກະເບິ່ງໄປກ່ອນ ຖ້າໝັ້ນໃຈກະພ້ອມຊິສ້າງ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ຊິເປັນ FC ຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວສີລັດ ກໍຢູ່ທີ່ບ້ານຂອງສາວໂສດທຸກຄົນເນາະ. ເປັນບ້ານທາງຫຼັງອັນນີ້ທີ່ບ່າວສີລັດຢືນເບິ່ງທຸກຄົນເນາະ ນີ້ ເນຍ ທາງຫຼັງຂອງບ່າວສີລັດນີ້ແຫຼະເນາະ ກໍເປັນສາວໂສດໜ້າໃໝ່ທຸກຄົນເນາະ. ເພາະວ່າເພິ່ນອອກມາເປີດໃຈຄັ້ງແລກທຸກຄົນເນາະ ກະທາງບ່າວສີລັດກໍມີໂອກາດເນາະ ໄດ້ມາເປີດໃຈເພິ່ນຄືກັນຫັ້ນແຫຼະເນາະ. ແຕ່ກໍບໍ່ຮູ້ວ່າຊິຖືກໃຈໜຸ່ມໆຫຼືບໍ່ເນາະ ສຳລັບສາວໂສດຄົນນີ້ທຸກຄົນເນາະ. ກໍມີແຕ່ວ່າຖ້າຜູ້ໃດເຫັນຄລິບນີ້ແລ້ວເນາະ ຫຼືວ່າເຂົ້າມາເບິ່ງຄລິບນີ້ ກໍຄິດວ່າ ສາວຄົນນີ້ເນາະ ຕົງສະເປັກ ຢາກທຳຄວາມຮູ້ຈັກ ຢາກໂອ້ຢາກລົມ ກໍສາມາດທັກທາຍເຂົ້າມາໄດ້ທຸກຄົນເນາະ. ດຽວເລື່ອງລາວຂອງເພິ່ນນັ້ນເນາະ ຈະເປັນແນວໃດທຸກຄົນເນາະ ດຽວບ່າວສີລັດນີ້ຈະໄດ້ເຂົ້າໄປໂອ້ລົມ ແລ້ວກໍສຳພາດ ແລ້ວກໍຖາມໄຖ່ເພິ່ນທຸກຄົນເນາະ ວ່າເລື່ອງການມາເປີດໃຈນີ້ເພິ່ນຕ້ອງການສ້າງຄອບຄົວ ອາຍຸຫຼາຍປານໃດ ຫຼືວ່າຕ້ອງຄຸຍກັບໜຸ່ມໂສດນີ້ດົນປານໃດ ເຖິງຈະຕັດສິນໃຈພ້ອມສ້າງຄອບຄົວນັ້ນແຫຼະທຸກຄົນເນາະ. ແລະອີກຢ່າງ ສຳລັບພໍ່ຮ້າງພໍ່ໝ້າຍນີ້ ເພິ່ນຊິລົມໄດ້ບໍ່ ແລ້ວກໍຊິຈຳກັດອາຍຸໜຸ່ມຫຼາຍປານໃດທຸກຄົນເນາະ. ບາງຄົນນີ້ 50 60 ປະມານນີ້ນະ. ທຸກຄົນເນາະ ກໍຊິບໍ່ເວົ້າຫຼາຍໃຫຍ່ຫ່າງເນາະ ມີແຕ່ວ່າເຂົ້າໄປໂອ້ລົມກັບສຳພາດ ຊິໄດ້ຮັບຮູ້ໄປພ້ອມໆກັນເລີຍທຸກຄົນເນາະ. ໂອເຄທຸກຄົນເນາະ ກໍຊິໄດ້ທັກທາຍໄປກ່ອນເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນ. ມາມື້ນີ້ກໍມາຫາທາງສາວໂສດໜ້າໃໝ່ຫັ້ນແຫຼະທຸກຄົນເນາະ. ກໍມາຫາເພິ່ນເປັນມື້ແລກ ຄັ້ງແລກທຸກຄົນເນາະ. ໂດຍ ມີຊື່ວ່າຈັ່ງໃດເນາະ? ຊື່ວ່າສຸລີ. ສຸລີບໍ? ໂດຍ. ອາຍຸຈັກປີແລະ? ອາຍຸ 23 ປີ. ອາຍຸ 23 ປີ. ເຄີຍມີຄອບຄົວມາກ່ອນບໍ່? ຍັງບໍ່ເຄີຍສ້າງຄອບຄົວ. ເປັນສາວໂສດ ຍັງບໍ່ເຄີຍຜ່ານການແຕ່ງງານ ຫຼືວ່າຍັງບໍ່ທັນເຄີຍມີຄອບຄົວມາກ່ອນເນາະ? ໂດຍ. ແລ້ວປັດຈຸບັນນີ້ນີ້ເປັນແນວໃດຊະ? ໂສດ ປັດຈຸບັນນີ້ກໍໂສດ. ໂສດບໍ່? ໂດຍ. ເຄີຍລົມຜູ້ບ່າວທາງໃດຢູ່ບໍ່? ກໍເຄີຍລົມຢູ່. ດົນແລ້ວບໍ່? ດົນແລ້ວ. ໂອ້ ແຕ່ດຽວນີ້ບໍ່ມີ. ບໍ່ມີເນາະ? ໂດຍ. ໂດຍ ໂດຍ. ອັນນີ້ຢາກຖາມທີໜຶ່ງເນາະ ແລະໃນການມາເປີດໃຈໃນມື້ນີ້ເນາະ ແບບວ່າຫາຄົນລົມຊື່ໆບໍ່ ຫຼືຢາກຫາຄູ່ສ້າງໄປເລີຍນີ້? ຄັນກະເບິ່ງໄປກ່ອນ ຖ້າໝັ້ນໃຈກະພ້ອມຊິສ້າງ. ຄິດວ່າເບິ່ງແບບເຮົາໝັ້ນໃຈແລ້ວເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ກ່ອນຄືວ່າເຮົາຊິໝັ້ນໃຈໃນຕົວເພິ່ນນີ້ ຕ້ອງເບິ່ງດົນບໍ່? ກະບໍ່ດົນ ປະມານເດືອນໜຶ່ງ. ກະບໍ່ດົນຄືເພິ່ນວ່າແຫຼະເນາະ ເດືອນໜຶ່ງ. ໂດຍ. ເຜີໆໄວໄປດ້ວຍຊ້ຳເນາະ. ໂດຍ. ເດືອນໜຶ່ງນີ້ ຖ້າເຮັດໃຫ້ໝັ້ນໃຈກະບໍ່ຮອດເດືອນ. ກະສະແດງວ່າແລ້ວແຕ່ຜູ້ທີ່ຊິເຂົ້າມາເນາະ. ໂດຍ. ວ່າເພິ່ນຊິສະແດງຈັ່ງໃດ ການກະທຳໃຫ້ເຮົາເຫັນແບບໃດເນາະ. ໂດຍ. ຄືທາງເຈົ້ານີ້ອາຍຸ 23 ປີເນາະ. ໂດຍ. ຖ້າເກີດວ່າຕ້ອງການສ້າງຄອບຄົວກັບໜຸ່ມໆເນາະ ຊິເອົາອາຍຸຫຼາຍປານໃດທາງຝ່າຍຊາຍນີ້? 30 ຫາ 50. 30 ຫາ 50 ແມ່ນບໍ່? ໂດຍ. ສຸດຢູ່ທີ່ 50 ປີເນາະ. ໂດຍ. ໂດຍ ໂດຍ. ເປັນຈັ່ງໃດຄວາມຄິດຄວາມຮູ້ສຶກເຮົາ ແບບວ່າເປັນຫຍັງວ່າຄືມັກຜູ້ຊາຍລຸ້ນໃຫຍ່ຫັ້ນນະ? ເພາະວ່າມັກລຸ້ນໃຫຍ່ ອາຍຸຫຼາຍກວ່າ ເພິ່ນຊິເອົາໃຈເຮົາເກັ່ງ ເພິ່ນຊິເຂົ້າໃຈຫຼາຍກວ່າຄົນສ່ຳກັນ ລຸ້ນດຽວກັນ. ໂດຍ ໂດຍ ໂດຍ. ອັນນີ້ໃນຄວາມສ່ວນຕົວທີ່ແບບວ່າເຮົາມັກຜູ້ຊາຍທີ່ມີອາຍຸຫຼາຍກວ່າເນາະ. ໂດຍ. ແລ້ວຖ້າເກີດວ່າຈັ່ງໃດຊະ ແບບເພິ່ນອາຍຸຫຼາຍນະ ເພິ່ນອາດຈະເຄີຍມີປະສົບການ ເຄີຍມີເມຍມາກ່ອນນີ້ນະ? ກະບໍ່ຕິ ຮັບໄດ້. ຮັບໄດ້ບໍ່? ໂດຍ. ວ່າເພິ່ນຊິເປັນພໍ່ຮ້າງ ຫຼືວ່າພໍ່ໝ້າຍຫຍັງກະໄດ້ແມ່ນບໍ່? ໂດຍ. ໂດຍ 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 ໂດຍ. ທຸກຄົນເນາະ ກະເພິ່ນກະບໍ່ໄດ້ຕິ ເພາະວ່າທາງສາວເພິ່ນນີ້ກະຍັງບໍ່ທັນເຄີຍສ້າງຄອບຄົວ ແຕ່ວ່າເພິ່ນນີ້ບໍ່ໄດ້ຈຳກັດ ແລ້ວກະບໍ່ໄດ້ຕິ ບໍ່ໄດ້ວ່າພໍ່ຮ້າງພໍ່ໝ້າຍເນາະທຸກຄົນເນາະ. ໂດຍ. ແລະມາເປີດໃຈໃນມື້ນີ້ນະ ມີບໍ່ສະເປັກຕົວເອງທີ່ບອກໃຫ້ໜຸ່ມໄດ້ຮູ້ນີ້? ມັກຄົນເອົາໃຈເກັ່ງ ແລ້ວກະສູງກວ່າ ປະມານນີ້. ໂອ້ ແລະທາງເຈົ້າສູງປານໃດ? ແມັດ 55. ແມັດ 50. ນ້ຳໜັກຫຼາຍປານໃດນີ້? 51. 55 ກັບ 51 ເນາະ. ໂດຍ. ຄວາມສູງນີ້ 55. ນ້ຳໜັກນີ້ 51 ເນາະທຸກຄົນ. ກໍມັກຜູ້ຊາຍທີ່ສູງກວ່າ. ແມ່ນ. ຖ້າເກີດວ່າສ່ຳກັນເດ້ ພຽງຫົວ ຫົວພຽງຫົວນີ້ຊະ ກໍໄດ້. ຕ່ຳກວ່າເດ້? ບໍ່ເອົາ. ບໍ່ໄດ້ ບໍ່ມັກ ແມ່ນສະເປັກເນາະ. ໂດຍ. ນີ້ແຫຼະທຸກຄົນເນາະ ຄົນເຮົາແນ່ນອນມັນກໍຕ້ອງມີສະເປັກ ເພາະວ່າແບບຈັ່ງໃດເຮົາເຫັນເນາະ ຄົນທີ່ສະເປັກເຮົາມັກນີ້ເນາະ ເຫັນປຸບນີ້ຄືຮູ້ສຶກວ່າມັກໂລດເນາະ. ໂດຍ. ແບບຜິວພັນເພິ່ນເດ້ຊະນະ? ແນວໃດກໍໄດ້ ສີຜິວບໍ່ດີ. ໂອ້ ໂດຍ ໂດຍ ທຸກຄົນຈຳກັດແຄ່ຄວາມສູງເນາະ. ໂດຍ. ໃນການມາເປີດໃຈໃນມື້ນີ້ເນາະ ຖ້າເກີດວ່າໄດ້ສົມຮັກສົມຫວັງແລ້ວເນາະ ແບບວ່າເຖິງຂັ້ນແບບຈັ່ງໃດ ເປັນສາມີພັນລະຍາເນາະ. ໂດຍ. ໄປຢູ່ນຳສາມີໄດ້ບໍ່ນີ້? ຄັນເພິ່ນຢູ່ນຳບໍ່ໄດ້ກະໄປຢູ່ນຳເພິ່ນໄດ້. ອໍ ກໍເບິ່ງເຫດຜົນເນາະ. ໂດຍ. ວ່າເພິ່ນມາຢູ່ນຳເຮົາໄດ້ບໍ່ ຫຼືວ່າຖ້າມາບໍ່ໄດ້ ຄືເຮົານີ້ໄປໄດ້ເນາະ. ໂດຍ. ໂອ້ ໂດຍ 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 ແລ້ວຈັ່ງໃດ ມີພີ່ນ້ອງກັນຈັກຄົນນະທຸກມື້ນີ້? ເປັນເອື້ອຍນ້ອງຢູ່ນຳກັນມີຢູ່ສາມຄົນ. ມີເອື້ອຍມີນ້ອງບໍ່ ຫຼືວ່າແນວໃດ? ມີເອື້ອຍແລ້ວກໍນ້ອງສາວ. ໂອ້ ສະແດງວ່າມີຜູ້ຍິງເບິດເລີຍບໍ່? ໂດຍ. ເອື້ອຍສ້າງຄອບຄົວແລ້ວ? ຍັງ. ຍັງບໍ່ທັນມີໃຜສ້າງບໍ່? ໂດຍ. ກໍຄືເຈົ້ານີ້ເປັນລູກຜູ້ທີສອງ. ໂດຍ. ແລ້ວທຸກມື້ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ລ້ຽງເປັດລ້ຽງໄກ່ຢູ່ບ້ານ. ລ້ຽງຂາຍບໍ່? ໃຫຍ່ກະ ຄັນພໍຂາຍກະຂາຍ ບາງທີກະກິນນຳ. ໂດຍ ໂດຍ ຄືລ້ຽງໄວ້ແຫຼະເນາະ. ໂດຍ. ບາງທີຍາມເຮົາຢາກກິນເຮົາກະກິນເນາະ ບໍ່ຕ້ອງໄປຊື້ໝູ່ເນາະ. ໂດຍ. ຫຼືວ່າເພິ່ນເຫັນມັນໃຫຍ່ມັນງາມ ເພິ່ນຢາກຊື້ ເຮົາກະຂາຍເນາະ. ແມ່ນ. ແລ້ວວຽກແບບອັນໃດ ອາຊີບໃນເຮືອນນີ້? ມີແຕ່ເຮັດນາ. ເຮັດນາບໍ່? ເຮັດໄຮ່ເຮັດນາ. ໂດຍ. ປີນີ້ໄດ້ເຂົ້າຫຼາຍບໍ່ປີນີ້? ໄດ້ 100 ກວ່າ. ໂອ້ ຖືວ່າກຸ້ມກິນໄດ້ 100 ກວ່າເນາະ. ແມ່ນ. ແບບລາຍໄດ້ລາຍຈ່າຍແຕ່ລະມື້ໄດ້ມາທາງໃດນີ້? ບາງທີກະພໍ ບາງທີກະຂາຍເຂົ້າ. ເຂົ້າຫຼາຍເນາະ ອາຍຸ ເອົາ ວ່າແຕ່ພໍ່ເພິ່ນເຮັດງານຫຍັງທາງພໍ່? ພໍ່ເປັນກໍ່ສ້າງ ກຳມະກອນ. ຮັບເໝົາເອງບໍ່? ໂດຍ. ໂອ້ ພໍ່ອາຍຸຫຼາຍປານໃດນະພໍ່? ພໍ່ 51 ປີ. ໂອ້ ເພິ່ນຍັງເຮັດງານກໍ່ສ້າງຢູ່ບໍ່? ແມ່ນ. ໂອ້ ຖືວ່າເພິ່ນນີ້ແຂງແຮງພໍສົມຄວນເນາະ. ໂດຍ. ແມ່ເດ ອາຍຸຫຼາຍປານໃດ? ແມ່ເສຍແລ້ວ. ໂອ້ ເສຍຫຼາຍປີແລ້ວບໍ່? ຫາກະໄດ້ຄົບຮອບປີໜຶ່ງ ເສຍປີກາຍນີ້. ໂດຍໆ ເສຍໃຈນຳ ຄືແມ່ເພິ່ນເສຍໄປແລ້ວ. ເປັນຈັ່ງໃດ ພະຍາດບໍ່? ແມ່ນ ພະຍາດຕົວເອງ. ໂດຍໆ ທຸກຄົນເນາະ ກໍສະແດງວ່າທຸກມື້ນີ້ກໍມີພໍ່ ມີເອື້ອຍ ແລ້ວກໍມີນ້ອງ ແລ້ວກໍມີເຈົ້າເນາະ. ໂດຍ. ໂດຍໆ ຖ້າເກີດວ່າເຈົ້າອອກເຮືອນນີ້ ຜູ້ໃດຊິຢູ່ດູແລພໍ່ຊັ້ນນະ? ກະໃຫ້ເອື້ອຍກັບນ້ອງ. ໂດຍໆ ເອື້ອຍກັບນ້ອງພຸ້ນທຸກຄົນເນາະ. ຖ້າເກີດວ່າໃນຄວາມເປັນຈິງທີ່ໃຈເຈົ້າຕ້ອງການ ແບບລະຫວ່າງໄປຢູ່ກັບສາມີ ແລະ ສາມີມາຢູ່ນຳນີ້ ໃຈມັກຕົວໃດຫຼາຍກວ່າ? ໃຈມັກນະແມ່ນຢາກໃຫ້ສາມີມາຢູ່ນຳ. ເປັນຈັ່ງໃດ ຂໍເຫດຜົນແດ່. ເພາະວ່າຢາກຢູ່ລ້ຽງພໍ່. ເພາະວ່າຢາກຢູ່ດູແລພໍ່ເພິ່ນນຳເນາະ. ເພາະວ່າພໍ່ເພິ່ນນີ້ກໍເອົາງ່າຍຄືແມ່ເພິ່ນກໍບໍ່ຢູ່ແລ້ວເນາະ. ໂດຍ. ໂດຍໆ ທຸກຄົນເນາະ ກະໃນໃຈ ແຕ່ຖ້າຄວາມເປັນຈິງແລ້ວມັນແນວໃດກະຕາມນັ້ນເນາະ. ໂດຍ. ເຖິງເຮົາຊິຢູ່ໄກ ຫຼືວ່າໄປຢູ່ນຳສາມີບາງທີເນາະ ໜ້າທີ່ການງານ ຫຼືວ່າການເງິນເຮົາດີ ເຮົາກໍຝາກມາໃຫ້ເພິ່ນເອົາເນາະ. ໂດຍ. ໂດຍ ທຸກຄົນເນາະ ກ່ອນຊິຖາມເລື່ອງ ກ່ອນທີ່ຈະແບບວ່າຈະໂອ້ຈະລົມກັນເນາະ ແລະຢາກຖາມວ່າສິ່ງທີ່ທາງນ້ອງທີ່ວ່າເຫັນແລ້ວບໍ່ມັກເນາະ ໃນສ່ວນທີ່ຂອງຜູ້ຊາຍເພິ່ນເປັນຫັ້ນນະ ບໍ່ມັກຜູ້ຊາຍແບບໃດຊີ້ນະ? ບໍ່ມັກຄົນກິນເຫຼົ້າດຸ ຫຼືວ່າໄປຫຼິ້ນຕິດໝູ່ແບບນີ້. ກິນຫຼິ້ນທ່ຽວຊຸມແຊວເນາະ. ໂດຍ. ເລື້ອຍວ່າຊີ້ຊະເນາະ. ໂດຍ. ແຕ່ຖ້າວ່າດົນໆໄປເທື່ອນີ້ກະ ໄດ້ ໄດ້ຢູ່ ບາງຄັ້ງບາງຄາວໄດ້. ໂດຍ ແຕ່ໃນສ່ວນຕົວນ້ອງກະກິນຢູ່ບໍ່ເຫຼົ້າເບຍ? ບໍ່. ບໍ່ກິນ ບໍ່ແຕະບໍ່ຕ້ອງເລີຍບໍ່? ແມ່ນ. ເປັນຈັ່ງໃດ? ບໍ່ມັກ. ບໍ່ມັກເນາະ. ແຕ່ກະຖ້າວ່າຄົນທີ່ເຮົາຄຸຍເນາະ ໂດຍ ເພິ່ນອາດຈະມີກິນກະໄດ້ຢູ່ເນາະ. ໂດຍ. ຢ້ານວ່າເຮົາບໍ່ກິນແລ້ວ ໂອ້ຍ ເຈົ້າກໍບໍ່ຕ້ອງກິນ ຂະໜາດຂ້ອຍກໍຍັງບໍ່ກິນຈັ່ງຊີ້ນະ. ກິນໄດ້ ແຕ່ບໍ່ໃຫ້ກິນດຸແບບນີ້. ໃຫ້ກິນສົມເຫດສົມຜົນເນາະ. ໂດຍ. ອໍ ໂດຍໆ ທຸກຄົນເນາະ ຄືເພິ່ນກໍບໍ່ໄດ້ອີ່ຫຍັງມາກມາຍທຸກຄົນເນາະ ແລະສຳລັບຄົນທີ່ເຂົ້າມາ ກໍລອງຄຸຍກັນເນາະທຸກຄົນເນາະ ເພາະວ່າຖ້າໄດ້ຄຸຍກັນແລ້ວ ນັບຕັ້ງແຕ່ມື້ນີ້ເນາະ. ໂດຍ. ຈົນຮອດເດືອນໜຶ່ງພຸ້ນນະ ຖ້າມີຄວາມຊັດເຈນຕໍ່ກັນນີ້ ເພິ່ນກໍສາມາດສ້າງໄດ້ເລີຍແມ່ນບໍ່? ໂດຍ. ແບບມາຮ້ອງມາຂໍໄດ້ເລີຍແມ່ນບໍ່ນີ້? ໂດຍ. ເວົ້າແທ້ ພ້ອມແທ້ບໍ່ໃນການສ້າງຄອບຄົວນີ້? ກະເບິ່ງກັນໄປກ່ອນ. ເບິ່ງນິໄສຜູ້ທີ່ຊິເຂົ້າມາແມ່ນບໍ່? ໂດຍ. ມັກຄົນນິໄສແບບໃດແບບນ້ອງ? ນິໄສດີ ເອົາໃຈເກັ່ງ ສ່ຳນີ້ແຫຼະ. ບໍ່ ຄົນໃຈຮ້ອນໃຈຫຍັງ ມັນກະຊິມີຢູ່ເດ້ ເປັນແນວໃດເພິ່ນ ໄດ້ຢູ່ບໍ່? ກະລົມກັນ ລົມເບິ່ງແມ່ນບໍ່? ໂດຍ. ວ່າເພິ່ນຊິແນວໃດເນາະ? ໂດຍ. ເພາະວ່າຈັ່ງໃດ ເຮົາເວົ້າອອກມາໜຶ່ງຄືມານີ້ ເຮົາກໍເວົ້າໄປແບບຄ່າວໆເນາະ ເພາະວ່າເຮົາກໍຍັງບໍ່ໄດ້ລົມກັບເພິ່ນເນາະ. ໂດຍ. ລືມຖາມແລ້ວ ຕ້ອງຈຳກັດຢູ່ບໍ່? ຕ້ອງເປັນຄົນໄທຄົນລາວເຮົານີ້ນະ? ຄົນຢູ່ໃສກໍໄດ້. ຢູ່ໃສກໍໄດ້ແມ່ນບໍ່? ໂດຍ. ບໍ່ໄດ້ຈຳກັດເນາະ. ໂດຍ. ທີ່ຜ່ານມານີ້ເຄີຍລົມຜູ້ບ່າວລາວເຮົານີ້ບໍ່? ແມ່ນ. ເຄີຍລົມແລ້ວບໍ່ຜູ້ບ່າວໄທທາງອັນ? ບໍ່. ຍັງບໍ່ເຄີຍ. ເຄີຍໄປເຮັດງານຢູ່ໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໂອ້ ຕັ້ງແຕ່ໃຫຍ່ເປັນສາວມານີ້ຄືຢູ່ນຳບ້ານນີ້? ແມ່ນ. ແລ້ວເຄີຍໄປເຮັດງານທາງໃດບໍ່ຢູ່ລາວ? ບໍ່ ຍັງບໍ່ທັນໄດ້ໄປໃສ ຢູ່ເຮືອນ. ຢູ່ເຮືອນລ້ຽງເປັດລ້ຽງໄກ່ນີ້? ໂດຍ. ເປັດໄກ່ຫຼາຍບໍ່? 20 30 ນີ້ແຫຼະ. ໂອ້ ກໍຖືຫຼາຍພໍສົມຄວນເນາະ. ໂດຍ ໂດຍ ໂດຍ. ອັນນີ້ຄືເປັນເຮືອນຂອງນ້ອງເອງບໍ່? ໂດຍ ແມ່ນ. ໂອ້ ຄືເຫັນລ້ຽງໄກ່ຕີ ຜູ້ໃດລ້ຽງມັກໄກ່ຕີນີ້? ໄກ່ຕີຂອງພໍ່. ໂອ້ ເພິ່ນຈະໄດ້ລ້ຽງໄວ້ເຂົ້າສັງວຽນບໍ່ ຫຼືໃດ? ແມ່ນ. ໃຈມັກບໍ່ເພິ່ນກະເນາະ? ໂດຍ. ຄືມື້ນີ້ໄປຈັ່ງໃດ ເພິ່ນໄປສັງວຽນບໍ່ ຫຼືວ່າໄປທຳງານ? ໄປສັງວຽນ. ໃຄເພິ່ນຮັບເໝົາເອງເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ທຸກຄົນກໍຝາກເນາະ ທຸກຄົນເນາະ ສຳລັບສາວໂສດເຮົາຜູ້ນີ້ ກໍຍັງບໍ່ທັນເຄີຍສ້າງຄອບຄົວ ເພິ່ນມາເປີດໃຈໃນມື້ນີ້ ກໍຈັ່ງໃດມີຄວາມຈິງໃຈໃຫ້ຢູ່ເນາະ. ໂດຍ. ແບບວ່າຜູ້ທີ່ເຂົ້າມານີ້ຈະເປັນຄົນແນວໃດ ຄືທາງນ້ອງເພິ່ນກະຊິຕັດສິນໃຈ ແລ້ວກະໂອ້ລົມເບິ່ງເນາະ ວ່າເປັນຈັ່ງໃດ ເປັນໄປຕາມທີ່ແບບວ່າໃຈເຮົານີ້ຕ້ອງການບໍ່ເນາະ. ໂດຍ. ເພາະວ່າຜູ້ຊາຍທີ່ເຂົ້າມາຫຼາຍຄົນແນ່ນອນເນາະ ໜຶ່ງມາໃນຄວາມຄິດ ການເວົ້າການຈາຫຍັງນີ້ ມັນຈະບໍ່ຄືກັນເນາະ. ໂດຍ. ແຕ່ວ່າໃນຊ່ວງນີ້ເນາະ ກໍຄືບໍ່ໄດ້ເຮັດຫຍັງແມ່ນບໍ່? ແມ່ນ. ກະຊິມີເວລາລົມຜູ້ບ່າວຫຼາຍຢູ່ດອກເນາະ. ໂດຍ. ໂດຍ ໂດຍ ໂດຍ. ຖ້າເຈີແບບຄົນຜູ້ບ່າວທີ່ແບບວ່າ ຈັ່ງໃດ ບໍ່ມັກແຊັດຂໍ້ຄວາມເນາະ ສ່ວນຫຼາຍເນາະ. ໂດຍ. ສ່ວນຫຼາຍແບບເຂົາເຈົ້າຊິມັກໂທນີ້ນະ. ລົມໄດ້. ນ້ອງກໍຊິຮັບລົມໄດ້ຢູ່ບໍ່? ໄດ້. ເພາະວ່າສ່ວນຫຼາຍເນາະ ມັນຈະມີຜູ້ບ່າວທີ່ມີອາຍຸຫຼາຍຫັ້ນນະ. ໂດຍ. ຄືນ້ອງວ່ານ້ອງຈຳກັດກໍປະມານ 50 ເນາະ. ໂດຍ. ຖ້າເລີຍ 50 ກໍຄືເບິດສິດເພິ່ນວ່າ. ອັນນີ້ຄືເຮົາເປີດຮັບສະເພາະທີ່ວ່າເຮົາຮັບໄດ້ເນາະ. ໂດຍ. ບາງທີມັນເກີນເລີຍຄວາມເປັນຈິງ ມັນກໍ ມັນເປັນການຈັ່ງໃດ ຫຼອກລວງເພິ່ນໄປຊື່ໆເນາະ. ໂດຍ. ບໍ່ມີບໍ່ສະ ຜູ້ບ່າວນຳບ້ານ ຫຼືວ່າໄປນັ້ນໄປນີ້ແຊວນີ້ນະ? ກໍມີ ແຕ່ບໍ່ມັກ. ບໍ່ມັກ. ໂດຍ. ເອົາ ໃນໃຈໂຕນີ້ ລະຫວ່າງຜູ້ບ່າວລາວກັບຜູ້ບ່າວໄທນີ້ ຢາກລົມທາງໃດຫຼາຍກວ່ານີ້? ບໍ່ມັກປານໃດ. ຢາກ ສົມມຸດວ່າມີຜູ້ບ່າວລາວກັບຜູ້ບ່າວໄທມາຈີບພ້ອມກັນນີ້ ຖ້າໃຫ້ເລືອກທາງໃດທາງໜຶ່ງ ຊິເລືອກຜູ້ບ່າວທາງໃດ? ບ່າວໄທ. ບ່າວໄທບໍ່? ໂດຍ. ຢາກລອງເບິ່ງເນາະ. ໂດຍ. ຢາກລອງລົມເບິ່ງວ່າ ມັນຊິມີຄວາມແຕກຕ່າງກັນແນວໃດເນາະ. ແມ່ນ. ລະຫວ່າງຜູ້ບ່າວໄທກັບຜູ້ບ່າວລາວ ເພາະວ່າຜູ້ບ່າວລາວນີ້ເຄີຍລົມມາແລ້ວເນາະ. ໂດຍ. ເຄີຍລົມມານີ້ລຸ້ນລາວຄາວດຽວກັນບໍ່? ແມ່ນ ລື່ນກັນປີສອງປີ. ຜູ້ໃດເປັນຄົນຖອຍອອກ? ນ້ອງເອງ. ທຸກຄົນ ເປັນຈັ່ງໃດ ເພິ່ນໃຈຈັ່ງໃດ? ແບບມັນບໍ່ເຂົ້າໃຈກັນຫັ້ນນະ ແບບຄົນໜຶ່ງພັດຕິດຫຼິ້ນ ຄົນໜຶ່ງພັດບໍ່ມັກ. ຊັ້ນນີ້ກໍຮູ້ເນາະ ຄຳວ່າຕິດຫຼິ້ນນີ້ກໍໜ້າ ຖ້າໃຫ້ເດົາກໍໜ້າຈະເປັນຝ່າຍຊາຍແມ່ນບໍ່? ແມ່ນ. ເພາະວ່ານ້ອງນີ້ບໍ່ແຕະບໍ່ຕ້ອງເຫຼົ້າເບຍເນາະ. ແມ່ນ. ກໍຄືຊິບໍ່ມີແນວຫຼິ້ນແລ້ວແຫຼະ ເພາະວ່າສ່ວນຫຼາຍຄູ່ມື້ເນາະ ເວົ້າພື້ນສັງຄົມເນາະ ໝູ່ເພື່ອນເນາະ ຊຸມແຊວກັນເນາະ ທຸກມື້ນີ້. ໂດຍ. ຄືນ້ອງນີ້ໃຈບໍ່ມັກແບບຈັ່ງໃດ ເກີນເລີຍບໍ່? ແມ່ນ ໄປກໍໄປຄູ່ມື້ ອັນນີ້ກໍບໍ່ມັກ. ໂອ້ ໂດຍ ໂດຍ ແນ່ນອນທຸກຄົນເນາະ ຖ້າເຮົາບໍ່ມັກ ເຮົາກໍຕ້ອງຕັດສິນໃຈເດີນອອກມາເນາະ. ໂດຍ. ຖ້າວ່າຝືນຕໍ່ໄປນີ້ ຖ້າເກີດວ່າມື້ໃດມື້ໜຶ່ງເນາະ ໄດ້ເປັນຜົວເປັນເມຍກັນນີ້ ແຮ່ງຊິລຳບາກກວ່ານີ້ອີກ. ໂດຍ. ແຮ່ງຊິເຮັດໃຫ້ເຮົານີ້ອຸກໃຈເນາະ. ໂດຍ ໂດຍ ທຸກຄົນເນາະ ກໍຄືໃນການກິນເຫຼົ້າກິນເບຍນີ້ ກໍຄືເພິ່ນໃຫ້ກິນໄດ້. ແມ່ນ. ແຕ່ກໍຕ້ອງມີ ກິນພໍດີພໍງາມເນາະ. ໂດຍ. ບໍ່ແມ່ນວ່າໄປທຸກມື້ທຸກມື້ຄືເພິ່ນວ່ານີ້. ກິນຄູ່ມື້ຄູ່ມື້ກໍບໍ່ໄຫວ ແບບ ຕັດສິນໃຈອອກເອງເລີຍເນາະ. ກິນເທື່ອ ມີງານບໍ່ຈັ່ງກິນ ແບບນີ້ກໍໂອເຄ. ໂດຍ. ໂອ້ ແລະມີຫຍັງແດ່ຊະມື້ນີ້ ຖ້າເກີດວ່າຜູ້ມີໜຸ່ມໆຢາກຕິດຕໍ່ທາງເຈົ້ານີ້? ເຟສ ລາຍ. ເຟສ ລາຍ. ໂດຍ. ສາມາດແຈກໄດ້ໝົດບໍ່? ໂດຍ. ມີອີ່ຫຍັງກໍໜຶ່ງ ເອີ້ນວ່າ WhatsApp ບໍ່? ມີບໍ່? ໂດຍ ມີ. ກໍຄືທັງສາມຢ່າງເລີຍເນາະ. ໂດຍ. ເພາະວ່າຄຸມື້ນີ້ກໍຜູ້ບ່າວກໍມັນຊິມີທັງເຟສທັງລາຍແດ່ ແລ້ວກໍວອດແອັບນຳ. ໂດຍ. ແບບວ່າຄືນ້ອງມາເປີດໃຈໃນມື້ນີ້ລະເພິ່ນເຫັນເນາະ. ໂດຍ. ເຫັນນ້ອງລະ ຢາກມາເບິ່ງເຮືອນເບິ່ງຊານກ່ອນ ຫຼືມາເບິ່ງຕົວຈິງກ່ອນ ຄ່ອຍສຶກສາເບິ່ງກັນນີ້ ນ້ອງຊິໃຫ້ເພິ່ນມາບໍ່? ມາໄດ້. ໂອ້ ກໍຄືບໍ່ໄດ້ປະຕິເສດເນາະ. ໂດຍ. ເຖິງວ່າອາດຈະຍັງບໍ່ເຄີຍຄຸຍກັນແລ້ວແຕ່ແມ່ນບໍ່? ແມ່ນ. ມາເບິ່ງກັນກ່ອນກໍດີເນາະ. ໂດຍ. ຊິໄດ້ຮູ້ວ່າ ບ້ານນ້ອງເປັນຈັ່ງຊີ້ ຫຼືວ່ານ້ອງເອງກໍເປັນແນວນີ້ ອ້າຍຊິຮັບໄດ້ບໍ່ເນາະ. ໂດຍ. ແລ້ວກໍຈັ່ງຄ່ອຍກັບໄປຄຸຍກັນເນາະ. ໂດຍ ໂດຍ ໂດຍ. ແຕ່ລະມື້ນີ້ໄປຫຼິ້ນທາງໃດບໍ່ຊະ? ບໍ່ໄດ້ໄປ ສ່ວນຫຼາຍກໍອອກລັດງົວລັດຄວາຍຄ່ຳມາ ຖ້າກາງເວັນກໍພາກັນນອນຢູ່. ງົວຄວາຍນ້ອງເອງນີ້ບໍ່? ແມ່ນ. ໂອ້ ງົວຈັກໂຕເດ? ງົວຫ້າໂຕ. ຄວາຍກໍມີບໍ່? ຄວາຍມີສີ່ໂຕ. ໂອ້ ທຸກຄົນເນາະ ບໍ່ຂາຍບໍ່? ເອົາໄວ້. ເອົາໄວ້ຈັດງານ ເອົາໄວ້ໃນງານບໍ່? ໂດຍ. ເພາະວ່າບາງທີບໍ່ແນ່ບໍ່ນອນເນາະ ມາເປີດໃຈແບບນີ້ວ່າສົມຫວັງໄດ້ຄູ່ຄຽງ ມັນກໍຕ້ອງມີງານແຫຼະເນາະ. ໂດຍ. ໂດຍ ໂດຍ ໂດຍ. ທຸກຄົນເນາະ ກໍມີແຕ່ວ່າທາງບ່າວແສນນີ້ກໍໂອ້ລົມກັບນ້ອງເພິ່ນກໍຖືວ່າດົນພໍສົມຄວນເນາະ. ຖ້າເກີດວ່າມີຄຳຖາມໃດ ຫຼືວ່າມີເລື່ອງໃດທີ່ໜຸ່ມໆຄາໃຈເນາະ ຢາກຮູ້ວ່າແນວໃດເນາະ ກໍມີແຕ່ວ່າໃຫ້ມາຖາມ ແລ້ວກໍມາຄຸຍກັບນ້ອງເພິ່ນເປັນການສ່ວນຕົວໄດ້ເນາະ. ໂດຍ. ເພາະວ່ານ້ອງກໍມີທັງເຟສ ມີທັງລາຍ ແລ້ວກໍມີທັງວອດແອັບໃຫ້ສາມທາງທຸກຄົນເນາະ. ກໍສາມາດຄຸຍໄດ້ຕະຫຼອດ ເພາະວ່າຊ່ວງນີ້ເພິ່ນກໍຈັ່ງໃດ ກໍບໍ່ມີງານປານໃດເນາະ ວ່າງ່າຍຄືເພິ່ນກໍລ້ຽງເປັດລ້ຽງໄກ່ຫັ້ນແຫຼະ. ກໍຝາກໜຸ່ມໆເນາະ ລອງມາໂອ້ລົມກັນລອງເບິ່ງ ຊິໄດ້ຮູ້ວ່າສາວຄົນນີ້ຈະຖືກໃຈໜຸ່ມໆ ຫຼືວ່າໜຸ່ມໆຈະຖືກໃຈເພິ່ນຫຼືບໍ່ເນາະ. ໂດຍ. ເພາະວ່າການຄຸຍກັນນີ້ມັນຕ້ອງຖືກໃຈກັນທັງສອງຝ່າຍເນາະ. ແມ່ນ. ດຽວມາລອງຄຸຍລອງເບິ່ງ. ແຕ່ສຳລັບມື້ນີ້ທາງບ່າວແສນກໍຊິໄດ້ຂໍຈົບຄລິບກ່ອນທຸກຄົນເນາະ. ກໍໄວ້ພໍ້ກັນໃນມື້ໜ້າ ເຜື່ອວ່າມີຂ່າວດີອີ່ຫຍັງເພີ່ມເຕີມກໍຊິມາອັບເດດໃຫ້ເນາະ. ໂດຍ ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີ.